ໃດ ເປີດບໍ່ໄດ້ໂຮງງານ ມັນຍັງບໍ່ທັນຖືກຕ້ອງ ເພາະວ່າການສ້າງໂຮງງານນີ້ມັນບໍ່ຖືກກົດລະບຽບ. ຄັນເຮົາຊິປະຕິບັດເນາະ ຖ້າຊິປະຕິບັດຕາມລະບຽບແທ້ໆນັ້ນນະ ກໍຄືເຮົາເວົ້າກັນນັ້ນແຫຼະເນາະ ມັນຕ້ອງມີມາດຕະການຢ່າງເດັດຂາດ. ແຕ່ດຽວນີ້ນີ້ນະ ບັນຫາມັນເກີດຂຶ້ນແລ້ວນີ້ນະ ເຫັນບໍ່? ເຮົາກໍຮູ້ຈັກນຳກັນວ່າລະບົບການຈັດຕັ້ງບໍລິຫານຂອງພາກລັດນີ້ເປັນຄືແນວໃດ? ໝາຍຄວາມວ່າມັນສໍ້ໂກງ ທ່ານສົມບັດ ມັນຮັບສິນບົນ ເຫັນບໍ່? ສະນັ້ນແລ້ວ ນີ້ແຫຼະ ກໍລະນີໃດກໍຄືກັນ ເຫັນບໍ່? ບໍ່ມີຈັກບ່ອນເຮົາຊິໄດ້ຍິນວ່າເພິ່ນປິດໂຮງງານເຂົາເຈົ້າ ຫຼືວ່າອັນນັ້ນອັນນີ້ ມີແຕ່ວ່າໄປແນະນຳເນາະ ໃຫ້ແກ້ໄຂເນາະ. ຄັນເຂົາບໍ່ແກ້ໄຂບໍ່ ຫຼືວ່າຈັ່ງໃດກໍແລ້ວແຕ່ ເຫັນບໍ່? ກໍເຮັດຫຍັງບໍ່ໄດ້ ເພາະວ່າເອົາເງິນເຂົາເຈົ້າເດ້ ເຂົາຊື້ເດ້ ເຂົາເອົາລູກເຈ້ຍຍິງເດ້ ເຫັນບໍ່? ອັນເຈົ້າໜ້າທີ່ລົງຫັ້ນນະ ລຸງແສງ ເຈົ້າໜ້າທີ່ລົງໄປກວດສອບຫັ້ນນະ ໄປກວດກາຫັ້ນນະ ອັນມີຊອງຂາວຍື່ນມາຊະ ມິດໄປແລ້ວນະ. ກໍແນວນັ້ນແຫຼະ ຕົງນີ້ແຫຼະມັນອັນຕະລາຍ. ກໍເພິ່ນແຮ່ງຢາກໃຫ້ມີບັນຫາ ປະຊາຊົນຮັບຜົນກະທົບຢູ່ຕະຫຼອດ. ເພິ່ນແຮ່ງຢາກໃຫ້ມີບັນຫາ ເພາະວ່າເພິ່ນຊິໄປມີໂອກາດ. ເອີ ເພິ່ນຊິມີໂອກາດເດ້. ໃຊ້ວິກິດເປັນໂອກາດນະ ໄດ້ບໍ່? ປະຊາຊົນຕາຍຢາແມ່ ໄດ້ບໍ່? ກູໄດ້ເງິນກໍພໍ ອັນນະ ບັນຫາມັນຢູ່ນີ້ລະ ເນາະ ມັນຈັ່ງແກ້ບໍ່ໄດ້ຈັກເທື່ອ ເນາະ ຍ້ອນມັນມີຄົນຢູ່ໃນ ເຫັນບໍ່ ພັກລັດ ພະນັກງານພັກລັດ ລັດຖະກອນເພິ່ນນັ້ນນະ ຢາກລ່ຳຢາກລວຍ ຫາກິນທາງລັດ ເຫັນບໍ່ ຫາກິນບົນຄວາມທຸກຍາກ ຄວາມລຳບາກຂອງພໍ່ແມ່ພີ່ນ້ອງປະຊາຊົນເນາະ. ອັນນີ້ນີ້ມັນບໍ່ຄວນຊິມີ ຄັນຊິເວົ້ານະ ແຕ່ວ່າມັນມີຢູ່ໃນ ສປປ ລາວ ກໍຄືເຮົາໄດ້ຍິນນຳກັນນະ ເຫັນບໍ່ ເພິ່ນຢູ່ໃນທີ່ເທົ່າໃດຂອງການສໍ້ລາດ ເຫັນບໍ່ ຕ່ຳທີ່ສຸດ ແມ່ນບໍ່? ແລ້ວຊິເຮັດຈັ່ງໃດ ແລ້ວປາບຈັ່ງໃດລະ? ໄດ້ຍິນແຕ່ວ່າທ່ານທອງລຸນ ແຕ່ຂຶ້ນມາເພິ່ນອາດຊິປາບ ໃຜຂຶ້ນມາກໍຊິປາບການສໍ້ລາດນີ້ນະກ່ອນ. ທ່ານທອງລຸນກໍເວົ້າແລ້ວເດ້ວ່າ ບໍ່ມີປະເທດໃດນະ ຄືປະເທດລາວນີ້ນະ. ເອີ ກໍແມ່ນແລ້ວບໍ່? ເອີ ກໍເວົ້າຖືກແລ້ວວ່າ. ແມ່ນແລ້ວບໍ່? ອັນນັ້ນ ກໍເວົ້າແລ້ວກໍເປັນໜ້າຫົວເນາະ ລຸງແສງ ກໍຄືວ່າເປັນອັນນີ້ແດ່. ອ້າວ ຈັກແມ່ນເຂົາເຈົ້າບໍລິຫານປະເທດແບບໃດ ເຈົ້າຂອງກໍບໍ່ເຂົ້າໃຈນະ ລຸງແສງ. ອ້າວ ບໍ່ເຂົ້າໃຈວິທີການບໍລິຫານຂອງເຂົາ. ມັນປາບບໍ່ໄດ້ ສໍ້ລາດບັງຫຼວງ ແມ່ນບໍ່? ມັນໂຕນີ້ລະໂຕອັນຕະລາຍທີ່ສຸດນະເນາະ. ກໍໄປຟັງເບິ່ງຕິ ມັນມີອີກຂ່າວໜຶ່ງເນາະ. ຂ່າວນີ້ກໍແມ່ນຂ່າວຊື້ຈ້າງຈອບອອຍ ຊື້ເຂົ້າລາເຂົ້າການ. ຢາກເປັນລັດຖະກອນຕ້ອງຈ້າງຕ້ອງຊື້ ເຫັນບໍ່? ຢາກເຮັດການລັດຖະບານຕ້ອງມີເງິນເນາະ. ແລ້ວໄປຟັງເບິ່ງບັນຫານີ້ມັນຊຳເຮື້ອມາດົນປານໃດແລ້ວ ເປັນຫຍັງມັນຍັງແກ້ບໍ່ຕົກ ທ່ານເຈົ້າວ່າ ແມ່ນບໍ່? ບໍ່ແມ່ນວ່າບໍ່ຮູ້ເດ້ ອັນນີ້ນະ ໝົດທຸກຄົນຮູ້ ລັດຖະບານກໍຮູ້ ເຫັນບໍ່? ລູກຫຼານກໍຮູ້ ເຂົາກໍອອກມາລົນນະລົງ ບໍ່ເຫັນບໍ່ວ່າ ເຫັນບໍ່? ບໍ່ໃຫ້ຈ້າງເຂົ້າການ ເຂົ້າລາເຂົ້າການ ເຫັນບໍ່? ກະຈັບເຂົາເຈົ້າ ກຸມເຂົາເຈົ້າ ປາບເຂົາເຈົ້າເນາະ ແທນທີ່ຊິວ່າໄປປາບຄົນໂກງ ບໍ່ ປາບຄົນອອກມາເວົ້າ ມາປະທ້ວງເນາະ. ນີ້ກໍເປັນເລື່ອງ ຈະວ່າອັນກົດໝາຍຂອງລັດຖະບານລາວນີ້ນະ ຂ້າພະເຈົ້າກໍເລີຍເອົາໄວ້ເວົ້າ ເວົ້າໄປເວົ້າມາກໍເປັນຕາຢາກຫົວອັນໜຶ່ງນະເນາະ. ບາດຜູ້ທີ່ວ່າທຳຜິດຫັ້ນນະ ຜູ້ທີ່ສໍ້ໂກງຫັ້ນນະ ເປັນຖືກ ບາດຜູ້ທີ່ວ່າໄປຮ້ອງທຸກ ກໍເລີຍເປັນຜິດຊ້ຳ. ແມ່ນລະ. ມັນເປັນຈັ່ງໃດຈັ່ງຊີ້ ຈັ່ງໃດບ້ານເມືອງມັນຊິເປັນບ້ານເປັນເມືອງ? ດຽວນີ້ກໍເລີຍບໍ່ມີໃຜກ້າ ແມ່ນບໍ່? ໃນປະເທດລາວຫັ້ນແຫຼະ ບໍ່ມີໃຜກ້າໄປຮ້ອງທຸກ ບໍ່ມີໃຜກ້າໄປເປີດໂປງໃຜ. ແຕ່ວ່າຂ້າພະເຈົ້າ ຈຸພໍ່ຈັ່ງວ່າ ເຈັກມັນຈັ່ງເອົາແຕ່ສານເຄມີມາຖິ້ມໃສ່ປະເທດລາວຫັ້ນແຫຼະ. ເອີ. ກໍຍ້ອນຫຍັງ? ກໍຍ້ອນປະຊາຊົນເວົ້າບໍ່ໄດ້ ປະຊາຊົນເວົ້າແລ້ວເປັນຄົນຜິດ. ສາຍຕົງສາຍດ່ວນກໍບໍ່ມີໃຜກ້າເນາະ. ສາຍດ່ວນຈັ່ງນີ້ກໍບໍ່ມີໃຜກ້າແລ້ວ ເພາະວ່າຄັນເວົ້າຂຶ້ນໄປແລ້ວ ເພິ່ນກໍຊິຮູ້ສຶກ ແລ້ວເພິ່ນກໍມາສ້າງບັນຫາກັບເຈົ້າເດ້ ເຈົ້າກໍຢູ່ຍາກເດ້ບັດນີ້. ກໍເພາະວ່າອຳນາດເຖື່ອນນີ້ ແມ່ນບໍ່? ອັນນີ້ແຫຼະ ມັນບໍ່ໄປບໍ່ມານະ ຍ້ອນຫຍັງ? ຄວາມລົ້ມເຫຼວໃນການບໍລິຫານນຳພາປະເທດຊາດບ້ານເມືອງ. ເອົາໄປຟັງເບິ່ງເນາະ ເປັນຈັ່ງໃດ? ເພິ່ນກໍຍອມຮັບຄືເກົ່າເດ້ ໄປຟັງເບິ່ງ. ມີແຕ່ຍອມຮັບຫັ້ນແຫຼ້ວ. ຟັງເບິ່ງ ຍອມຮັບນະ. ເຈົ້າໜ້າທີ່ຂັ້ນ ຂັ້ນສູງຂອງລາວຢືນຢັນວ່າ ມີການຊື້ຕຳແໜ່ງໃນວົງການພະນັກງານຂອງລັດຖະບານລາວໃນທົ່ວປະເທດ, ຈຶ່ງເຮັດໃຫ້ໄດ້ມີພະນັກງານທີ່ບໍ່ມີຄວາມຮູ້, ຄວາມສາມາດໃນການປະຕິບັດວຽກງານຕົວຈິງ. ຊົງລິດ ໂພນເງິນ ມີລາຍລະອຽດກ່ຽວກັບເລື່ອງນີ້ມາສະເໜີທ່ານຈາກບາງກອກ. ທ່ານນາງ ຄຳຈັນ ພົມແສງສະຫວັນ ຮອງປະທານສູນກາງແນວລາວສ້າງຊາດ ຖະແຫຼງຢືນຢັນວ່າ ການຊື້ຈ້າງເພື່ອໃຫ້ມີຕຳແໜ່ງໜ້າທີ່ໃນວົງການລັດຖະບານລາວ ຍັງຄົງເກີດຂຶ້ນຢ່າງກວ້າງຂວາງໃນທົ່ວປະເທດ, ໂດຍສະເພາະແມ່ນການຊື້ຈ້າງເພື່ອໃຫ້ໄດ້ເປັນທະຫານ ແລະ ຕຳຫຼວດນັ້ນ ຖືເປັນພາກສ່ວນທີ່ມີການລຽກຮັບເອົາສິນບົນຫຼາຍທີ່ສຸດ, ທັງກໍຍັງປາກົດດ້ວຍວ່າ ການຊື້ຈ້າງດັ່ງກ່າວໄດ້ແຜ່ລາມເຂົ້າໄປໃນການສອບເສັງເອົາທຶນໄປຮຽນຕໍ່ຕ່າງປະເທດອີກດ້ວຍ, ດັ່ງທີ່ທ່ານນາງ ຄຳຈັນ ໄດ້ໃຫ້ການຢືນຢັນວ່າ. ບັນຫາຫາງສຽງການຊື້ຈ້າງເຂົ້າເປັນລັດຖະກອນ, ເປັນທະຫານ, ຕຳຫຼວດ ຍັງມີຂໍ້ສະເໜີຫຼາຍ, ບໍ່ທັນສາມາດສະກັດກັ້ນແກ້ໄຂໄດ້ ແລະ ມີຫາງສຽງຕໍ່ການໃຊ້ຈ່າຍເງິນເພື່ອໃຫ້ລູກທີ່ຮຽນຈົບ ມ.ປາຍ ໄດ້ທຶນໄປຮຽນຢູ່ຕ່າງປະເທດເປັນຈຳນວນຫຼາຍພັນ. ການເກັບເງິນລົງທະບຽນຂອງນັກຮຽນຍັງມີຄຳສະເໜີວ່າແພງ. ສະພາບນັກຮຽນປະລະການຮຽນ, ໂດຍສະເພາະນັກຮຽນຊົນເຜົ່າ ຍັງມີຫຼາຍ. ສະພາບພໍ່ແມ່ບໍ່ມີອາຊີບແນ່ນອນ, ຕ້ອງໄປອອກແຮງງານຢູ່ຕ່າງເມືອງຕ່າງແຂວງ ເອົາລູກໄປນຳ ຍັງມີຫຼາຍ. ສ່ວນທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ກໍຍອມຮັບວ່າການຫຼິ້ນພັກຫຼິ້ນພວກ ແລະ ການຊື້ເອົາຕຳແໜ່ງໃນວົງການພະນັກງານຂອງລັດຖະບານລາວ ໄດ້ເກີດຂຶ້ນໃນທຸກພາກສ່ວນທົ່ວປະເທດ, ຊຶ່ງໄດ້ສົ່ງຜົນກະທົບເຮັດໃຫ້ການຈັດຕັ້ງປະຕິບັດວຽກງານ ແລະ ໂຄງການພັດທະນາຕ່າງໆຂອງລັດ ບໍ່ສາມາດບັນລຸເປົ້າໝາຍໄດ້ຕາມແຜນການທີ່ວາງໄວ້, ເນື່ອງຈາກວ່າພະນັກງານລັດ ຫຼື ພາກສ່ວນທີ່ຮັບຜິດຊອບນັ້ນ ບໍ່ມີຄວາມຮູ້ ຄວາມສາມາດໃນການປະຕິບັດວຽກງານຕົວຈິງ, ໂດຍສະພາບການດັ່ງກ່າວນີ້ຍັງມີທ່າອ່ຽງເພີ່ມຂຶ້ນນັບມື້ອີກດ້ວຍ, ດັ່ງທີ່ທ່ານ ທອງລຸນ ໃຫ້ການຢືນຢັນວ່າ. ນອກຈາກນັ້ນຍັງມີທ່າອ່ຽງບ່ອນວ່າຮັບພະນັກງານເຂົ້ານີ້ແມ່ນອ່ຽງໄປທາງດ້ານການຈຸ້ມເຈື້ອເຊື້ອສາຍ, ຄຸນນະພາບ ຫຼື ບໍ່ຄຸນນະພາບ ຫຼື ບໍ່ທັນຄຶດ, ມີລັກສະນະຊື້ຂາຍຕຳແໜ່ງ, ຊື້ຂາຍຄົນອັນທີ່ເຂົ້າລັດຖະກອນ. ໂຕນີ້ເຖິງວ່າບໍ່ທັນຫຼາຍແທ້ ແຕ່ມີປາກົດການຕັ້ງແຕ່ຂັ້ນເມືອງ ຂັ້ນແຂວງ ມາຫາສູນກາງ. ອັນນີ້ນັ້ນມັນບໍ່ງາມ, ມັນຜິດ ແລະກະມັນຈະບໍ່ໄດ້ຄຸນນະພາບແລ້ວ ລັດຖະກອນຂອງພວກເຮົາ. ສຳລັບປີ 2020 ລັດຖະບານລາວໄດ້ອະນຸມັດໂຄຕາໃຫ້ບັນຈຸພະນັກງານໃໝ່ໄດ້ທັງໝົດ 2,000 ຄົນໃນທົ່ວປະເທດ, ໂດຍກະຊວງສຶກສາທິການ ແລະ ກິລາໄດ້ຮັບໂຄຕາຫຼາຍທີ່ສຸດຄື 1,070 ຄົນ, ຕິດຕາມດ້ວຍກະຊວງສາທາລະນະສຸກ 300 ຄົນ, ສ່ວນນອກນັ້ນກໍໄດ້ຮັບໂຄຕາຕັ້ງແຕ່ 3 ຫາ 24 ຄົນ ທີ່ຈະໄດ້ຮັບການບັນຈຸໃນຂັ້ນສູນກາງ. ສ່ວນອຳນາດການປົກຄອງລະດັບທ້ອງຖິ່ນໃນນະຄອນຫຼວງວຽງຈັນກັບ 17 ແຂວງນັ້ນ ໄດ້ຮັບໂຄຕາລວມກັນທັງໝົດ 213 ຄົນ, ໂດຍແຂວງໄຊສົມບູນໄດ້ຮັບໂຄຕາ 30 ຄົນ, ສ່ວນແຂວງທີ່ເຫຼືອໄດ້ຮັບໂຄຕາ 10 ຫາ 14 ຄົນເທົ່ານັ້ນ, ເນື່ອງຈາກລັດຖະບານລາວມີງົບປະມານຈຳກັດ. ທັງນີ້ ທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີວ່າການກະຊວງສຶກສາທິການ ແລະ ກິລາ ໄດ້ໃຫ້ການຢືນຢັນວ່າ ກະຊວງສຶກສາທິການໄດ້ທຳການສຳຫຼວດສະພາບການຮຽນການສອນໃນບັນດາໂຮງຮຽນຂອງລັດໃນທົ່ວປະເທດ, ພົບວ່າມີໂຮງຮຽນ 12,744 ແຫ່ງໃນເຂດຊົນນະບົດ ຍັງຕ້ອງປະເຊີນກັບບັນຫາຂາດແຄນຄູ ຄິດເປັນຈຳນວນລວມກັນ 19,757 ຄົນ ແລະ ໃນຂະນະດຽວກັນກໍພົບວ່າບັນດາໂຮງຮຽນໃນເຂດຕົວເມືອງມີຄູເກີນຄວາມຕ້ອງການເຖິງ 9,664 ຄົນ, ຊຶ່ງໃນຈຳນວນຄູທີ່ເກີນດັ່ງກ່າວນີ້ ຍັງບໍ່ມີຄູຄົນໃດທີ່ສະໝັກໃຈຍ້າຍໄປສອນຢູ່ໂຮງຮຽນໃນເຂດຊົນນະບົດ ແລະ ໃນປີ 2020 ນີ້ ກະຊວງສຶກສາທິການກໍໄດ້ຮັບໂຄຕາບັນຈຸຄູໃໝ່ພຽງແຕ່ 1,040 ຄົນເທົ່ານັ້ນ. ໃນປັດຈຸບັນ ກະຊວງສຶກສາທິການມີຄູອາຈານທັງໝົດ 18,000 ກວ່າຄົນທົ່ວປະເທດ, ໂດຍຖືເປັນພາກສ່ວນທີ່ມີບຸກຄະລາກອນຫຼາຍທີ່ສຸດໃນວົງການລັດຖະບານລາວ ທີ່ມີລັດຖະກອນທັງໝົດ 184,871 ຄົນໃນທົ່ວປະເທດ. ທັງນີ້ບໍ່ລວມເຖິງກຳລັງທະຫານ, ກຳລັງປະກອບອາວຸດ ແລະ ພະນັກງານລັດວິສາຫະກິດ ທີ່ມີຈຳນວນບຸກຄະລາກອນລວມກັນຫຼາຍກວ່າ 100,000 ຄົນໃນທົ່ວປະເທດແຕ່ຢ່າງໃດ. ລາຍງານຈາກບາງກອກ ຊົງລິດ ໂພນເງິນ VOA. ເປັນຕາຫົວເນາະ ອັນນາຍົກເພິ່ນອອກມາເວົ້າກໍໄດ້ ເປັນຕາໄຫ້ ເປັນຕາຫົວ ເປັນຕາອີ່ຕົນເນາະ. ເບິ່ງແລ້ວ ຂ້າພະເຈົ້າຄິດວ່າ ໂອ້ ທ່ານທອງລຸນນີ້ ຄືຊິອຸກອັ່ງຄັງແຄ້ນທີ່ສຸດ ເຮັດຫຍັງບໍ່ໄດ້ເດ້ ແກ້ໄຂຫຍັງກໍບໍ່ໄດ້ນະ. ເບິ່ງຊົງນີ້ ໜ້າສົງສານສ່ຳໃດ ຂ້າພະເຈົ້າ ເປັນນາຍົກ ແຕ່ວ່າບໍ່ມີອຳນາດທີ່ແກ້ໄຂບັນຫາຫຍັງໄດ້ໝົດເນາະ. ອັນນີ້ມັນ ຄັນຊິເວົ້າແລ້ວທໍລະມານເດ້ທ່ານສົມບັດ. ຄັນວ່າເພິ່ນມີຄວາມຈິງໃຈຢາກແກ້ໄຂບັນຫາຂອງຊາດອີ່ຫຼີເນາະ ຢາກໃຫ້ມັນດີຂຶ້ນນີ້ນະ ເບິ່ງແລ້ວ ໝວດພະນັກງານເພິ່ນນະ ຄັນບອກກະຊວງທະບວງກົມຕ່າງໆ ນັ້ນນະ ຊິຂັ້ນໃດກໍແລ້ວແຕ່ ລ້ວນແລ້ວແຕ່ເປັນໂຈນທັງນັ້ນ ເປັນຜູ້ສໍ້ໂກງທັງນັ້ນ ຈະເຮັດຈັ່ງໃດໄດ້ເດນະ? ຄັນຍັງມີຄົນປະເພດນີ້ ເຫັນບໍ່ ເຮັດວຽກໃຫ້ພັກລັດນີ້ນະ ໃຫ້ລັດຖະບານນີ້ນະ ທ່ານສົມບັດລອງຄິດເບິ່ງວ່າ ມັນຊິມີປະສິດທິຜົນຫຼາຍໜ້ອຍຫຼາຍສ່ຳໃດ? ສະແດງວ່າມັນໄປບໍ່ໄດ້ ມັນເປັນອຳມະພາດແລ້ວນະ ທ່ານສົມບັດ. ແມ່ນບໍ່? ອັນໃດມັນກໍບໍ່ເດີນແລ້ວນະ ເດນະ. ກໍເບິ່ງແມ່ນເດ ລັດຖະກອນເພິ່ນມີຫຼາຍປານໃດເດ? ແມ່ນບໍ່? ມີ 180,000 ກວ່າຄົນພຸ້ນໃດ໋ທ່ານ ມີ 180,000. ແລ້ວບັດນີ້ຢູ່ໃນຈຳນວນນັ້ນນະ ມີຄົນເກັ່ງຄົນດີຫຼາຍປານໃດ? ຂ້າພະເຈົ້າຄິດວ່າ 80-90 ເປີເຊັນແລ້ວແມ່ນໂຈນ ແມ່ນໝວດສໍ້ໂກງໝົດແດ່ນະເນາະ. ແລ້ວມັນຈະເປັນບ້ານເປັນເມືອງຈັ່ງໃດນີ້? ມັນມີແຕ່ຄົນບໍ່ດີ ມີແຕ່ຄົນໂກງຄົນກິນ. ບັດນີ້ມັນກໍມາສູ່ທາງຕັນ. ເປັນຫຍັງຈັ່ງວ່າຊັ້ນ? ງົບປະມານບໍ່ມີ ທ່ານສົມບັດ. ມັນເກີນຄວາມຕ້ອງການແລ້ວເດນີ້ ພະນັກງານເພິ່ນມັນຫຼາຍໂພດແລ້ວນະ. ໃຜກໍຢາກມາເຮັດວຽກແຕ່ນຳພັກລັດ ນຳລັດຖະບານເນາະ. ນີ້ກໍເປັນບັນຫາອີກອັນໜຶ່ງ. ເປັນຫຍັງຈຶ່ງວ່າຢາກເຂົ້າມາເຮັດແຕ່ນຳລັດຖະບານ? ເຫັນບໍ່? ຈ້າງເຂົາກໍຈ້າງ ລໍຖ້າກໍລໍຖ້າເນາະ. ເບິ່ງພະນັກງານຄູອາສາສະໝັກເດ້ ລໍເປັນ 4-5 ປີກໍຍັງລໍຢູ່ຫັ້ນລະເນາະ. ແລ້ວກໍຍັງມີອັນ ແມ່ນຫຍັງກໍ ໃຫ້ສັນຍາຈ້າງຢູ່ເດ້ນະ. ມີສັນຍາຈ້າງອີກ. ອັນນີ້ເດ້ທ່ານຕ້ອງລຸ້ນປວດຫົວ ວ່າຕ້ອງໃຫ້ຢຸດເບິດ ລົບລ້າງເບິດ ບໍ່ໃຫ້ມີອີກເລີຍຕໍ່ໄປນີ້ນະ ເນາະ. ແຕ່ຊິເຮັດໄດ້ບໍ່ນີ້ນະ? ວິທີເຮັດໄດ້ ທ່ານແສງ ຖ້າທ່ານທອງລຸນຫາກຕັດສິນໃຈ ບໍ່ແມ່ນຊິເວົ້າລອຍໆ. ດຽວນີ້ທ່ານທອງລຸນເປັນນາຍົກ ທ່ານທອງລຸນມີສິດ ເອົາເບິ່ງ ຄັນວ່າທ່ານທອງລຸນກ້າ. ຕາມຫຼັກການມັນກໍເປັນຈັ່ງຊັ້ນແລ້ວ ຕາມຫຼັກການມັນໄດ໋. ແຕ່ວ່າດຽວນີ້ນີ້ ມັນບໍ່ມີຕິ ເຮັດບໍ່ໄດ້ຕິ. ຖ້າວ່າທ່ານທອງລຸນຫັ້ນ ມີຄວາມຮັກຊາດ ມີຄວາມອີ່ດູສົງສານພໍ່ແມ່ພີ່ນ້ອງປະຊາຊົນ ມີຄວາມຈິງໃຈຢາກແກ້ໄຂບັນຫາຂອງລາວໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ໄດ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາ ແລະ ຫຼຸດພົ້ນອອກຈາກການຫົວເມືອງຂຶ້ນຂອງນາຍທຶນ. ດຽວນີ້ເຮົາບໍ່ເວົ້າຫຍັງເບິດ ເຮົາແມ່ນເອີ້ນວ່າເປັນຫົວເມືອງຂຶ້ນຂອງນາຍທຶນແຫຼະ ເພາະວ່າທຸກສິ່ງທຸກຢ່າງແມ່ນຂຶ້ນກັບນາຍທຶນເບິດດຽວນີ້. ແຕ່ວິທີຈັ່ງຊີ້ນະ ທອງລຸນເຮັດໄດ້ ຂ້າພະເຈົ້າໝັ້ນໃຈ. ຄັນວ່າທອງລຸນນະ ຢືນຢູ່ວ່າໂຕເອງເປັນຄົນລາວຜູ້ໜຶ່ງ ໂຕເອງເປັນເຈົ້າຂອງປະເທດຜູ້ໜຶ່ງ ບໍ່ມີໃຜຊິແກ້ໄຂບັນຫານີ້ໄດ້ ນອກຈາກຄົນລາວເຮົາເອງແກ້ໄຂກັນເອງ. ອັນນີ້ຂ້າພະເຈົ້າມອງເຫັນຈັ່ງຊັ້ນ. ແຕ່ທ່ານທອງລຸນນີ້ ມັນມີແຕ່ເວົ້າລອຍໆ ມີແຕ່ນິ່ງຢ້ານ ວ່າຄືຫຍັງ ກະເລັກ ຄືເວົ້າກັນມາແຫຼະ ຢູ່ໃນອັນນັ້ນ ພະນັກງານຂອງເພິ່ນ ຢູ່ໃນແຕ່ລະກົມກອງກະຊວງຂອງພວກເພິ່ນນີ້ ມີແຕ່ໂຈນເບິດ ມີແຕ່ພວກສວຍໂອກາດເບິດ. ແລ້ວກໍມັນເປັນຈັ່ງຊີ້ແລ້ວນີ້ນະ ເຮັດຈັ່ງໃດເຮົາຊິແກ້ໄຂບັນຫາໂຕນີ້ມັນໄດ້? ໜຶ່ງ ຜູ້ນຳຕ້ອງຕັດສິນ. ຄັນຜູ້ນຳຕັດສິນໃຈ ແນ່ນອນມັນກໍຕ້ອງໄດ້ ມັນກໍຕ້ອງແລ້ວບັນຫາຂອງລາວ. ປະຊາຊົນກໍຊິຢູ່ດີກິນດີ ແລະ ທ່ານກໍຊິເປັນວີລະຊົນຕໍ່ໄປອີກ ເປັນຄົນທີ່ວ່າໄດ້ເນື້ອເຊື່ອໃຈ ຄືເວົ້າກັນມາຫັ້ນແຫຼະ. ຖ້າທຳດີຫັ້ນນະ ບໍ່ມີຜູ້ໃດລືມພວກທ່ານ ແມ່ນພວກທ່ານເອງຈະໄດ້. ຖ້າທຳຊົ່ວ ຕາຍມື້ຫ້າ ຄົນເຂົາກໍບໍ່ເສຍດາຍ ເຂົາບໍ່ໄດ້ສົນໃຈ. ອັນນີ້ເຮົາຕ້ອງເຂົ້າໃຈໂຕນີ້. ສະນັ້ນຈຶ່ງວ່າດຽວນີ້ ຍຸກນີ້ ສະໄໝນີ້ ປະເທດລາວເຮົາກຳລັງລົ້ມຈົມ ກຳລັງວິກິດທີ່ສຸດ. ຍ້ອນຫຍັງ? ຍ້ອນລະບົບການປົກຄອງ ຄືຂ້າພະເຈົ້າເວົ້ານີ້ເລີຍ. ຍ້ອນລະບົບການປົກຄອງມັນບໍ່ມີຄວາມຍຸຕິທຳຢູ່ໃນຫັ້ນ ມັນມີແຕ່ໂຈນຢູ່ໃນຄະນະອັນນັ້ນ ໃນພະນັກງານຂ້າລາຊະການຂອງພວກເພິ່ນນີ້ນະ ລັດຖະກອນຂອງພວກເພິ່ນນີ້ ມີແຕ່ໂຈນຕັກຕວງເອົາຜົນປະໂຫຍດ. ລະບົບການປົກຄອງທີ່ ທີ່ບໍ່ມີປະຊາທິປະໄຕນະ ທ່ານສະຫວັດ. ອັນນັ້ນໃດ ການປົກຄອງຂອງໝວດເພິ່ນນີ້ນະເນາະ ທ່ານທອງລຸນຕ້ອງຕັດສິນໃຈດຽວນີ້. ມັນບໍ່ໄດ້ຂຶ້ນນຳທ່ານທອງລຸນດອກ ທ່ານສະຫວັດ. ຄືເຮົາເວົ້າກັນນີ້ ທ່ານທອງລຸນບໍ່ມີອຳນາດ ມີແຕ່ເຂົາຮ້ອງວ່າເຈົ້າອຳນາດຈອມປອມ ເຫັນບໍ່? ໝາຍຄວາມວ່າອຳນາດຫຼິ້ນລະຄອນ ເພາະວ່າການຈັດຕັ້ງຂອງໝວດເພິ່ນນັ້ນນະ ມັນບໍ່ຄືການຈັດຕັ້ງຂອງລະບອບທີ່ປົກຄອງກັນດ້ວຍເສລີປະຊາທິປະໄຕ ເຫັນບໍ່? ລັດຖະບານມາຈາກປະຊາຊົນ ເຫັນບໍ່? ອຳນາດຂອງລັດຖະບານນີ້ແມ່ນປະຊາຊົນເອົາໃຫ້. ອັນນີ້ລະເຮົາຈະເວົ້າວ່າ ມັນຊິຮ້ອງວາກໆ ຈັ່ງໃດມັນກໍບໍ່ໄດ້ດອກ. ແມ່ນແຫຼະ. ເຈົ້າບໍ່ຖືກປະຕິບັດ ເຈົ້າມີແຕ່ເວົ້າຊື່ໆ ເຈົ້າບໍ່ໄດ້ປະຕິບັດ. ຜູ້ທີ່ມີອຳນາດໃຫຍ່ກວ່າທອງລຸນນີ້ນະ ມັນຍັງມີຢູ່ນະ ພັກ ທ່ານສະຫວັດເນາະ. ກໍເຂົ້າໃຈວ່າເປັນພັກ. ໂຕນີ້ນີ້ແຫຼະ ມັນມາຄາ ທ່ານທອງລຸນບໍ່ມີອຳນາດເຕັມ. ທອງລຸນກ່ອນຊິໄດ້ເປັນນາຍົກກໍຍ້ອນພັກຕົວະດຶງຂຶ້ນມາ. ກໍພັກແຕ່ງຕັ້ງມາໃຫ້ມາເປັນນາຍົກ. ສະນັ້ນແລ້ວພັກ ແມ່ນບໍ່ ເຈົ້າເຮັດໃນສິ່ງທີ່ຢາກເຮັດບໍ່ໄດ້ຕາມໃຈເຈົ້າໝົດທຸກອັນ ເຈົ້າຈຶ່ງໃນຂອບເຂດຂອງການນຳພາຊີ້ນຳຂອງພັກ ແມ່ນບໍ່? ສະນັ້ນແລ້ວ ສິ່ງທີ່ທອງລຸນຕ້ອງການກັບທີ່ພັກຢາກໃຫ້ເປັນ ມັນບໍ່ຄືກັນ ແມ່ນບໍ່? ກໍເລີຍຈຳເປັນຫຼິ້ນລະຄອນ ເອົາແກ້ໜ້າເສຍຫຍ້າປົກຂີ້ໝາໄປແຕ່ລະມື້ຊື່ໆ ແມ່ນບໍ່? ສະນັ້ນແລ້ວ ມັນມາຄາຢູ່ລະບົບ ຄືເຮົາເວົ້າກັນນັ້ນລະ ລະບົບການປົກຄອງທີ່ມັນບໍ່ເປັນປະຊາທິປະໄຕ ມັນບໍ່ໄດ້ມາຈາກປະຊາຊົນ ປະຊາຊົນບໍ່ໄດ້ເລືອກເອົາພັກມາ ປະຊາຊົນບໍ່ໄດ້ເລືອກທ່ານທອງລຸນມາ ແມ່ນບໍ່? ມັນມາຄາກັນຢູ່ບັດນີ້. ສະນັ້ນແລ້ວ ອັນອຳນາດເພິ່ນຈຶ່ງບໍ່ສັກສິດ ບໍ່ໄດ້ມາຈາກປະຊາຊົນ. ຂ້າພະເຈົ້າຈຶ່ງຢາກເວົ້າຫັ້ນນະ ທ່ານແສງ ວິທີແກ້ໄຂຫັ້ນນະ ເຈົ້າ ມັນຕ້ອງຕັດສິນໃຈ ຄືເຮົາເວົ້າ ມັນຄາກັນຢູ່ລະບົບ. ຄັນມັນຄາກັນຢູ່ລະບົບ ແລ້ວເຮົາຊິເຮັດຈັ່ງໃດດຽວນີ້? ບໍ່ແມ່ນຊິມາເວົ້າຢູ່ແວກໆຢູ່ ໂອ້ຍ ຮ້ອງຂໍແນວນັ້ນ ຮ້ອງຂໍແນວນີ້ ມັນບໍ່ໄດ້ ມັນໂຈນເບິດຢູ່ໃນພະນັກງານຫັ້ນນະ. ສະນັ້ນຈຶ່ງວ່າຕ້ອງໄດ້ປ່ຽນລະບົບການປົກຄອງນີ້ ກວດສອບກັນໃໝ່ ເຮັດກັນໃໝ່. ເຖິງວ່າຊິກວດສອບ ຊິວ່າຊັບຊ້ອນ ຊິປ່ຽນ ມັນກໍຄືເກົ່າ ເພາະວ່າຢູ່ໃນລະບົບການປົກຄອງແບບເກົ່າ. ສະນັ້ນມັນຕ້ອງປ່ຽນລະບົບການປົກຄອງໃໝ່ໃຫ້ມັນມີ ອຳນາດ ມັນມີຫຼາຍອຳນາດເດ້ທ່ານສະຫວັດ ແມ່ນບໍ່? ທ່ານທອງລຸນນີ້ສັ່ງລົງໄປເນາະ ອຳນາດທ້ອງຖິ່ນນັ້ນນະ ບໍ່ໃຫ້ຄວາມຮ່ວມມື ກໍເຮັດຫຍັງບໍ່ໄດ້ອີກນະ ແມ່ນບໍ່? ອັນນີ້ທີ່ມັນບັນຫາມັນ. ເອົ້າ ຂອງເຈົ້າບໍ່ແມ່ນລະບົບປະຊາທິປະໄຕ. ກໍໂຕນີ້ແຫຼະ ເຮົາຈຶ່ງເວົ້າວ່າມັນຄາຢູ່ບ່ອນລະບົບ ມັນຄາຢູ່ລະຫວ່າງການນຳພາບໍລິຫານ ມັນບໍ່ໄປ ແມ່ນບໍ່? ແກ້ໄຂຫຍັງກໍບໍ່ໄດ້ ເພາະວ່າເຈົ້າບໍ່ມີອຳນາດ ແມ່ນບໍ່? ມັນຕ່າງກັນໄດ໋ ທ່ານທອງລຸນ ເປັນນາຍົກ ສປປ ລາວນີ້ນະ ກັບນາຍົກສິງກະໂປຊັ້ນນະ ຫຼືວ່ານາຍົກອັນປະເທດອື່ນຊັ້ນນະ ບໍ່ຄືກັນເດ້ທ່ານສະຫວັດ ແມ່ນບໍ່? ເພາະວ່າເຂົາເຈົ້າມີອຳນາດເຕັມເດ້ ສັ່ງຕາຍຕາຍ ສັ່ງເປັນເປັນເດ້ ແມ່ນບໍ່? ທ່ານທອງລຸນນີ້ສັ່ງລົງໄປໂລດວ່າ ໜຶ່ງມາ ຫ້າມຕັດໄມ້ເດີ ຫ້າມຂົນໄມ້ເດີ ມັນກໍຍັງຂົນຢູ່ຄືເກົ່າ ແມ່ນບໍ່? ເພາະວ່າອຳນາດທ້ອງຖິ່ນມີອຳນາດເໜືອກວ່ານັ້ນອີກ ແມ່ນບໍ່? ບໍ່ປະຕິບັດ ກໍແປວ່າທ່ານທອງລຸນເຮັດຫຍັງບໍ່ໄດ້ເນາະ. ກໍນີ້ຄືກັນນັ້ນແຫຼະນີ້ນະ ກໍບອກວ່າໃຫ້ຍຸຕິ ຍຸຕິ ລົບລ້າງໝົດເດີນີ້ນະ ບໍ່ໃຫ້ຊື້ ບໍ່ໃຫ້ຈ້າງ ມັນຊິໄດ້ບໍ່ນີ້ນະ? ເອົາ ທ່ານທອງລຸນກໍຮູ້ຢູ່ເດ້ ວ່າມັນມີທ່າອຽງ ອຽງໄປເບິດທຸກແນວ ກໍຮູ້ນັ້ນແຫຼະ. ເພິ່ນກໍເວົ້າເອງເພິ່ນດຽວ ແລ້ວວິທີໃດຊິແກ້ໄຂ ຊິເຮັດຈັ່ງໃດໄດ້ ກໍໄດ້ແຕ່ມາຈົ່ມນະ ຂ້າພະເຈົ້າ ລະວ່າ ແກ້ໄຂກໍມີແຕ່ຈະປ່ຽນລະບົບ. ເອົ້າ ທ່ານທອງລຸນຊິປ່ຽນໄດ້ບໍ່ລະບົບ? ປ່ຽນລະບົບການປົກຄອງ ກ້າບໍ່? ໃຜຊິປ່ຽນການປົກຄອງໄດ້? ທ່ານທອງລຸນຊິມີອຳນາດມາໃສມາປ່ຽນ? ອັນນີ້ແຫຼະ ປະຊາຊົນເຈົ້າຕ້ອງປ່ຽນ ທ່ານສະຫວັດ ແມ່ນບໍ່? ອຳນາດມັນຕ້ອງຂຶ້ນມາຈາກປະຊາຊົນເນາະ ອຳນາດອັນນັ້ນນະ ປະຊາທິປະໄຕນະ. ສະນັ້ນແລ້ວ ປະຊາຊົນຕ້ອງເປັນເຈົ້າຂອງປະເທດທີ່ແທ້ຈິງ ຕ້ອງປ່ຽນສະພາບການ. ນອກຈາກນັ້ນແລ້ວ ບໍ່ມີໃຜປ່ຽນໄດ້ດອກ ຄັນປະຊາຊົນບໍ່ລຸກຂຶ້ນປ່ຽນ. ບັນຫາມັນມາຄາຢູ່ບັດນີ້ລະ. ຈັກໜ່ອຍກໍຊິ ຫຼັງຈາກສຸດທ້າຍລາຍການ ຊິເປີດຄລິບກ່ຽວກັບເລື່ອງນີ້ເນາະ ການສົນທະນາກັນຂອງວິທະຍຸເອເຊຍເສລີ ກໍເລື່ອງນີ້ແຫຼະ ຊື້ຈ້າງຈອບອອຍ ຊື້ກັນເຂົ້າລາເຂົ້າການນີ້ແຫຼະເນາະ ເພິ່ນຊິມາສົນທະນາກັນ ເພິ່ນກໍຊິລົງເລິກພໍສົມຄວນ ຈຶ່ງຄ່ອຍຊິຖ້າຟັງໄປ ທ່ານສະຫວັດເນາະ. ແຕ່ວ່າກໍຍັງມີຫຼາຍປະເດັນຢາກມາເວົ້າຕື່ມເນາະ ກ່ອນຊິໄປຮອດບ່ອນຫັ້ນ ມາເວົ້າເລື່ອງຜົນກະທົບຊະເນາະ ຂອງໂລກໄວຣັສນີ້ກ່ອນເນາະ ມີຜົນກະທົບບໍ່ກ່ຽວກັບລາວນີ້ນະ ທາງດ້ານເສດຖະກິດ ທາງຫຍັງນັ້ນຈະມີບໍ່? ປະເທດອື່ນເຂົາເຈົ້າມີເນາະ ເຈັກກັນໜັກໜ່ວງທີ່ສຸດ ແລ້ວຜູ້ໃດທີ່ຄ້າຂາຍພົວພັນກັບເຈັກນີ້ ແປວ່າມີບັນຫາທັງນັ້ນເນາະ. ປະເທດໄທກໍໜັກເລື່ອງການທ່ອງທ່ຽວ ຫຼຸດລົງບໍ່ແມ່ນໜ້ອຍ ວ່າຊັ້ນເນາະ ໂຮງຫຼອກໂຮງແຮມຕ່າງໆ ບໍ່ມີໃຜມາ ໂຮງແຮມກໍເຈັງ ຫຼຸດລົງ 70% ເນາະ ເພາະວ່າອາໄສທົວເຈັກເດ້. ບັດນີ້ເຈັກຫ້າມບໍ່ໃຫ້ ຄົນເຈັກບໍ່ໃຫ້ອອກນອກປະເທດ ບໍ່ໃຫ້ໄປທ່ຽວ. ໂອ້ ມັນຊິອີກຈັກເດືອນຈັກປີນີ້ຍັງບໍ່ຮູ້ຈັກເດ້ນີ້ ທ່ານສະຫວັດ. ໂຕນີ້ນີ້ກໍເປັນບັນຫາເນາະ. ສະນັ້ນແລ້ວກໍແປວ່າ ອີກຈັກປີມັນຈຶ່ງຊິແກ້ໄຂໄດ້ ຈັກເດືອນເນາະ ບັນຫາໂຕນີ້ນີ້. ແຕ່ວ່າໃນຊ່ວງໄລຍະທີ່ວ່າລໍຖ້າຊິແກ້ໄຂໄດ້ນີ້ ປະເທດໃດຊິຈັ້ງຢູ່ໄດ້ດົນປານໃດເນາະ? ເພາະວ່າຄັນເຈັກບໍ່ໃຫ້ຄົນອອກປະເທດນີ້ ຈັກ 2 ເດືອນຕອນໃນຂ້າງໜ້ານີ້ນະ ໝົດປະເທດທີ່ອາໄສຫາກິນນຳເຈັກນີ້ ຕາຍເດ້ທ່ານສະຫວັດເນາະ. ຖ້າທົວເຈັກບໍ່ມານີ້ຕາຍ. ບັດນີ້ລາວຄືກັນບັດນີ້ ຄັນວ່າປິດເນາະ ສາຍການບິນ ບໍ່ໃຫ້ແລ່ນປະເທດເຈັກ ກໍແປວ່າທົວເຈັກກໍບໍ່ມາລາວອີກຄືເກົ່າເນາະ. ຊິເຂົ້າມາທາງໃດກໍບໍ່ໄດ້ອີກ. ບັດນີ້ກໍນັ້ນເນາະ ໜັກເດ້ເນາະ. ປີກາຍນີ້ເພິ່ນບອກວ່າເປັນປີທ່ອງທ່ຽວເຈັກກັບລາວເນາະ 2019 ປາກົດວ່າມີນັກທ່ອງທ່ຽວເຂົ້າມາຫຼາຍເດ້ເນາະ ເປັນເກືອບ 4 ລ້ານຄົນ. 4 ລ້ານຄົນໃນນັ້ນມີເຈັກມີຫຼາຍປານໃດເນາະ ກໍຊິຫຼາຍພໍສົມຄວນນັ້ນລະ. ບັດນີ້ຄັນວ່າປີນີ້ນີ້ເນາະ ບໍ່ມີເຈັກມານີ້ຈະເປັນຈັ່ງໃດເນາະ? ກໍໄປຟັງເບິ່ງວ່າ ມັນມີບົດຄວາມຂອງອັນເອເຊຍເສລີເນາະ ບໍ່ແມ່ນ VOA ເພິ່ນອອກມາ ໄປຟັງເບິ່ງນຳກັນ. ລັດວິສາຫະກິດການບິນລາວສູນເສຍລາຍຮັບເຖິງ 70% ໂດຍມີສາເຫດສຳຄັນມາຈາກການແຜ່ລະບາດຂອງເຊື້ອໄວຣັສໂຄໂຣນາໃນຈີນ ທີ່ຕິດຕໍ່ໄປໃນ 20 ກວ່າປະເທດ ໂດຍບໍ່ມີທ່າທີວ່າຈະຄວບຄຸມໄດ້ໃນໄວໆນີ້. ຊຶ່ງຊົງລິດ ໂພນເງິນ ມີລາຍງານຈາກບາງກອກ. ທ່ານ ບຸນມາ ຈັນທະວົງສາ ຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ ຖະແຫຼງຍອມຮັບວ່າ ການແຜ່ລະບາດຂອງເຊື້ອໄວຣັສໂຄໂຣນາ ຫຼື ໂຄວິດ-19 ໃນຈີນ ທີ່ຕິດຕໍ່ໄປໃນ 20 ກວ່າປະເທດ ແລະ ເຖິງແມ່ນວ່າຍັງບໍ່ມີລາຍງານການຕິດເຊື້ອໄວຣັສໂຄໂຣນາໃນລາວກໍຕາມ, ຫາກແຕ່ກໍກະທົບຕໍ່ເສດຖະກິດຂອງລາວຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນໃນດ້ານການທ່ອງທ່ຽວ ທີ່ມີນັກທ່ອງທ່ຽວຈີນເປັນແຫຼ່ງລາຍຮັບທີ່ສຳຄັນຂອງພາກບໍລິການ ແລະ ທ່ອງທ່ຽວໃນລາວນັ້ນ. ໂດຍສຳລັບລັດວິສາຫະກິດການບິນລາວນັ້ນ ກໍຕ້ອງສູນເສຍລາຍຮັບໄປເຖິງ 70% ເພາະການຍົກເລີກຖ້ຽວບິນສ່ວນໃຫຍ່ລະຫວ່າງລາວກັບຈີນ ນັບຈາກຕົ້ນເດືອນກຸມພາ 2020 ເປັນຕົ້ນມາ, ທັງຍັງບໍ່ມີກຳນົດທີ່ຊັດເຈນອີກດ້ວຍ, ດັ່ງທີ່ທ່ານ ບຸນມາ ຢືນຢັນວ່າ. ສຳລັບສາຍການບິນລາວນີ້ກໍມີຜົນກະທົບພໍສົມຄວນ. ເສັ້ນບິນໄປສະເພາະ ສປ ຈີນ ນີ້ມີທັງໝົດເກົ້າເສັ້ນບິນ, ຢູ່ໃນຫັ້ນສ່ວນຫຼາຍເປັນບິນເຊົ່າເໝົາລຳ. ມາຮອດປັດຈຸບັນນີ້ ທາງບໍລິສັດທ່ອງທ່ຽວຂອງຈີນໄດ້ຂໍມາເນາະ ໃຫ້ພວກເຮົາເລີກ, ເພາະວ່າຕາມຄຳສັ່ງຂອງລັດຖະບານຈີນຫັ້ນ ບໍ່ໃຫ້ນັກທ່ອງທ່ຽວຂອງຈີນຫັ້ນອອກຈາກປະເທດ, ສະນັ້ນກໍຈຳເປັນຕ້ອງໄດ້ຢຸດໄປຊົ່ວຄາວ. ສ່ວນວ່າຜົນກະທົບຕໍ່ທຸລະກິດຫັ້ນແນ່ນອນຢູ່ແລ້ວ, ລາຍຮັບຂອງບໍລິສັດທີ່ໄດ້ຈາກເສັ້ນບິນຂອງຈີນນີ້ແມ່ນ 70% ພຸ້ນລະທີ່ມັນຫຼຸດລົງ. ແຕ່ຢ່າງໃດກໍຕາມ, ລັດວິສາຫະກິດການບິນລາວ ຫຼື ສາຍການບິນລາວ ລາວແອລາຍ ກໍຍັງທຳການບິນໃນເສັ້ນທາງອື່ນໆຕາມປົກກະຕິ, ແຕ່ວ່າກໍອາດຈະມີການຍົກເລີກໃນບາງຖ້ຽວບິນທີ່ມີຈຳນວນຜູ້ໂດຍສານໜ້ອຍ ຫຼື ບໍ່ຄຸ້ມທຶນໃນແຕ່ລະຖ້ຽວບິນ ທີ່ຈະຕ້ອງມີຜູ້ໂດຍສານບໍ່ຕ່ຳກວ່າ 60% ຂອງຈຳນວນບ່ອນນັ່ງທັງໝົດ. ທາງດ້ານທ່ານ ສູນ ມະນີວົງ ຫົວໜ້າກົມໂຄສະນາການທ່ອງທ່ຽວ ກະຊວງຖະແຫຼງຂ່າວ, ວັດທະນະທຳ ຳ ແລະ ທ່ອງທ່ຽວ ຖະແຫຼງຢືນຢັນວ່າ ການຮ່ວມມືດ້ານການທ່ອງທ່ຽວລະຫວ່າງລາວກັບຈີນ ໃນປີ 2019 ທີ່ຖືເປັນປີສົ່ງເສີມການທ່ອງທ່ຽວລາວ-ຈີນນັ້ນ ໄດ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້ທຸກດ້ານ, ໂດຍມີນັກທ່ອງທ່ຽວຕ່າງຊາດເດີນທາງເຂົ້າມາລາວຈຳນວນທັງໝົດ 4,580,000 ຄົນ, ເພີ່ມຂຶ້ນເຖິງ 9% ທຽບໃສ່ປີ 2018. ໃນນີ້ເປັນນັກທ່ອງທ່ຽວຈີນຈຳນວນເຖິງ 1,022,724 ຄົນ, ເພີ່ມຂຶ້ນ 27% ທຽບໃສ່ປີ 2018. ຫາກແຕ່ວ່າດ້ວຍບັນຫາການລະບາດຂອງເຊື້ອໂຄວິດ-19 ກໍຍ່ອມຈະເຮັດໃຫ້ນັກທ່ອງທ່ຽວຈີນເດີນທາງມາລາວລົດລົງໃນປີ 2020 ທີ່ລັດຖະບານລາວຄາດວ່າຈະມີນັກທ່ອງທ່ຽວຈີນເດີນທາງມາລາວກວ່າ 1,500,000 ຄົນນັ້ນ. ສ່ວນທ່ານ ສົມພູ ດວງສະຫວັນ ປະທານຄະນະກຳມາທິການວັດທະນະທຳສັງຄົມ ສະພາແຫ່ງຊາດລາວ ບອກວ່າ ການຈັດຕັ້ງປະຕິບັດທີ່ຜິດລະບຽບກົດໝາຍ ແລະ ບໍ່ໄດ້ມາດຕະຖານໃນພາກບໍລິການ ແລະ ທ່ອງທ່ຽວ ຄືສາເຫດທີ່ສຳຄັນທີ່ເຮັດໃຫ້ລັດຖະບານລາວບໍ່ສາມາດບັນລຸເປົ້າໝາຍດ້ານການທ່ອງທ່ຽວທີ່ວາງເອົາໄວ້ໃນໄລຍະທີ່ຜ່ານມາ, ຈຶ່ງເຮັດໃຫ້ຈະຕ້ອງມີການປັບປຸງແກ້ໄຂໃນທຸກໆດ້ານຢ່າງຮີບດ່ວນທີ່ສຸດ. ຂະນະທີ່ພັນເອກ ກິດຕິວົງ ສຸລິຍາ ຫົວໜ້າກົມຕຳຫຼວດທ່ອງທ່ຽວໃນສັງກັດຂອງກະຊວງປ້ອງກັນຄວາມສະຫງົບ ກໍໄດ້ໃຫ້ການຍອມຮັບວ່າ ມີເຈົ້າໜ້າທີ່ຕຳຫຼວດທ່ອງທ່ຽວຈຳນວນໜຶ່ງທີ່ປະຕິບັດໜ້າທີ່ບໍ່ເປັນໄປຕາມລະບຽບກົດໝາຍ ດ້ວຍການສວຍໃຊ້ໂອກາດປັບໃໝ ຫຼືວ່າລຽກຮັບເອົາເງິນຈາກບັນດາບໍລິສັດ ແລະ ນັກທ່ອງທ່ຽວຊາວຕ່າງຊາດທີ່ດຳເນີນທຸລະກິດຜິດລະບຽບກົດໝາຍການທ່ອງທ່ຽວໃນລາວ ແລະ ເອົາເງິນທີ່ໄດ້ຈາກການປັບໃໝນັ້ນໄປເປັນຜົນປະໂຫຍດສ່ວນຕົວ. ທາງດ້ານສະມາຄົມວິໄຈການທ່ອງທ່ຽວອາຊຽນ ລະບຸວ່າ ລັດຖະບານລາວຈະຕ້ອງດຳເນີນມາດຕະການຢ່າງຮອບດ້ານເຂົ້າໃນການພັດທະນາປັບປຸງ ເພື່ອຍົກລະດັບຄຸນນະພາບການທ່ອງທ່ຽວໃນລາວໃຫ້ໄດ້ມາດຕະຖານສາກົນຢ່າງແທ້ຈິງ. ທັງນີ້ດ້ວຍການເພັ່ງເລັງໃສ່ການຄຸ້ມຄອງສະຖານບັນເທີງ ແລະ ບໍລິການຕ່າງໆ ເພື່ອໃຫ້ດຳເນີນທຸລະກິດຕາມລະບຽບກົດໝາຍຢ່າງເຂັ້ມງວດ, ທັງຈະຕ້ອງສ້າງນິຕິກຳໃໝ່ໃນການຄຸ້ມຄອງທຸລະກິດບໍລິການ ແລະ ທ່ອງທ່ຽວ ໃຫ້ສາມາດແຂ່ງຂັນກັບເພື່ອນບ້ານໄດ້ຢ່າງແທ້ຈິງອີກດ້ວຍ. ທັງນີ້ໂດຍພາກທຸລະກິດການທ່ອງທ່ຽວໃນລາວມີລາຍຮັບຕ່ຳສຸດໃນອາຊຽນ, ໂດຍໄທມີລາຍຮັບຈາກການທ່ອງທ່ຽວສູງສຸດໃນອາຊຽນ ກໍຄືຫຼາຍກວ່າ 62,870 ລ້ານໂດລາສະຫະລັດ, ສ່ວນ ສປປ ລາວ ມີລາຍຮັບຈາກການທ່ອງທ່ຽວພຽງແຕ່ 855 ລ້ານໂດລາສະຫະລັດເທົ່ານັ້ນ, ຊຶ່ງຕ່ຳກວ່າໄທເຖິງ 83 ເທົ່າໃນປີ 2019 ຊຶ່ງມີນັກທ່ອງທ່ຽວຕ່າງຊາດເດີນທາງມາທ່ອງທ່ຽວໃນໄທກວ່າ 40 ລ້ານຄົນ, ຫຼາຍກວ່າລາວເຖິງ 10 ເທົ່າ. ຫາກແຕ່ຄາດວ່າການທ່ອງທ່ຽວຈະລົດລົງໃນທົ່ວອາຊຽນໃນປີ 2020 ນີ້ ທີ່ເປັນຍ້ອນການລະບາດຂອງໂຄວິດ-19 ນັ້ນເອງ. ລາຍງານຈາກບາງກອກ, ຊົງລິດ ໂພນເງິນ VOA. ມີບັນຫາຢູ່ຕະຫຼອດເນາະ ທ່ານສະຫວັດ.